ມື້ນີ້ຈາກະຊິມາຣີວິວຜັດຜັກກູດນ້ຳມັນຫອຍໃຫ້ທຸກຄົນເບິ່ງຄືເກົ່າເດີ. ດົນແຮງແລ້ວລະທີ່ຈອຍບໍ່ໄດ້ຜັດຜັກກູດນ້ຳມັນຫອຍໃຫ້ເບິ່ງ ເພາະວ່າຕັ້ງແຕ່ຄລິບສຸດທ້າຍທີ່ຈອຍຖ່າຍອັນຄລິບຜັດຜັກກູດນ້ຳມັນຫອຍ ແມ່ນຊ່ວງທີ່ເຮັດນາເດີທຸກຄົນ. ຫຼັງຈາກເກັບກ່ຽວເຂົ້ານາແລ້ວກໍຄືບໍ່ເຄີຍແບບວ່າມາເຮັດຜັດຜັກກູດນ້ຳມັນຫອຍເລີຍ. ມື້ນີ້ກໍຄືມາເຮັດຜັດຜັກກູດນ້ຳມັນຫອຍໃຫ້ທຸກຄົນເບິ່ງຄືເກົ່າແລ້ວ ເພາະວ່າຄົບມາປະມານ 4-5 ເດືອນນະທີ່ຈອຍບໍ່ໄດ້ເຮັດຜັດຜັກກູດນ້ຳມັນຫອຍໃຫ້ທຸກຄົນເບິ່ງ. ມື້ນີ້ກໍເລີຍມາເຮັດໃຫ້ເບິ່ງ ແລ້ວເປັນຈັ່ງໃດກໍກຽມໄປຮັບຊົມຄລິບເຕັມຄລິບຍາວກັນເລີຍເດີ. ວ່າແລ້ວກໍໄປເບິ່ງຄລິບຍາວກັນເລີຍ. ສະບາຍດີຕອນເຊົ້າທຸກຄົນ. ຕື່ນເຊົ້າມາບັນຍາກາດຄືດີແຮງເລີຍ. ຢູ່ບ້ານຈອຍຊ່ວງນີ້ອາກາດຄືໂຄດເຢັນ ແລ້ວກໍອາກາດໜາວ. ຕື່ນເຊົ້າມາຈອຍກໍຄືຈະຕ້ອງໄປຫາເກັບຜັກກູດມາເຮັດແນວກິນຕອນສວຍໃຫ້ທຸກຄົນເບິ່ງເດີ. ຫຼັງຈາກເຮັດແນວກິນຕອນເຊົ້າກິນເຂົ້າແລ້ວ ຈອຍກໍຕ້ອງໄປຫາເກັບຜັກກູດມາກຽມເຮັດແນວກິນຕອນສວຍທຸກຄົນ. ຄືຕອນເຊົ້າບັນຍາກາດໂຄດດີນະ ໝອກໂຄດຫຼາຍ. ຈອຍກໍຕ້ອງໃສ່ເສື້ອຍາວໆໜາໆເດີ. ແຕ່ວ່າໂສ້ງຂາຍາວຈອຍບໍ່ໃສ່ ເນື່ອງຈາກວ່າຈອຍຊິມາຂ້າມນ້ຳ ຂ້າມນ້ຳໂຄດເຢັນເລີຍເດ້ທຸກຄົນ. ອັນນີ້ຈອຍກໍຄືຈະໄປເກັບຜັກກູດຢູ່ໃນຫ້ວຍເດີ ເພາະວ່າຢູ່ລຽບນາຊ່ວງນີ້ມັນຍັງບໍ່ຄ່ອຍປົ່ງ ເນື່ອງຈາກວ່າເຮົາບໍ່ໄດ້ເກັບດົນ ມັນກໍເລີຍບໍ່ປົ່ງເດີຜັກກູດ. ຜັກກູດນີ້ຄືຄັນເຮົາເກັບຕະຫຼອດມັນກໍປົ່ງຕະຫຼອດເດ້ທຸກຄົນ. ຄັນເຮົາບໍ່ເກັບມັນນີ້ ມັນກໍຊິກາຍເປັນກໍແກ່ ແລ້ວກໍຄືຈະບໍ່ປົ່ງ. ຄັນເຮົາເກັບຕະຫຼອດມັນກໍປົ່ງຕະຫຼອດເລີຍ. ຜັກກູດຄືແບບໂຄດງາມເລີຍນະທຸກຄົນ. ອັນນີ້ຢູ່ລຽບຫ້ວຍເດີ ບໍ່ແມ່ນຢູ່ລຽບນາ ເພາະວ່າຢູ່ລຽບນາແທ້ມັນຍັງບໍ່ຄ່ອຍມີຫຼາຍປານໃດ ມັນຍັງບໍ່ຄ່ອຍປົ່ງນະ. ຈອຍກໍເລີຍຕ້ອງມາເລາະຫາເກັບຢູ່ລຽບຫ້ວຍກ່ອນ. ຜັກກູດຄືໂຄດງາມ ຢູ່ລຽບຫ້ວຍຄືແບບປົ່ງຕະຫຼອດເລີຍນະທຸກຄົນ. ຄືແບບວ່າຜັກກູດແຕ່ລະຍອດຄືຍອດໃຫຍ່ແຮງ ຄືຈັ່ງທີ່ເຫັນນີ້ແຫຼະ ແຕ່ລະຍອດໂຄດງາມ. ຜັກກູດງາມໆແບບນີ້ຄືເຮົາບໍ່ໄດ້ປູກເລີຍເດ້ທຸກຄົນ ມັນຫາກິນຕາມປ່າ ຕາມແມ່ນ້ຳລຳທານ ລຽບແມ່ນ້ຳ ລຽບຫ້ວຍອີ່ຫຍັງແບບນີ້ ຄືມີຫຼາຍເລີຍ. ຜັກກູດຢູ່ບ້ານຈອຍນະ ຄືຫາກິນແບບໂຄດອັນ ຄ່ອນຂ້າງເອົາງ່າຍ. ອັນນີ້ຜັກກູດຂ້າງນາກໍຊິປະມານນີ້ທຸກຄົນ ລຽບນາເດ້. ອັນນີ້ຈອຍມາເກັບລອບນີ້ກໍຄືເປັນລຽບນາ ລຽບນາຜັກກູດກໍຄືບໍ່ງາມປານໃດ ຄືຈັ່ງທີ່ຈອຍຈັບມານີ້ແຫຼະ ມັນບໍ່ປານໃດເດ້ລຽບນາ ເພາະວ່າມັນແກ່ນະທຸກຄົນ ມັນບໍ່ມີຄົນມາເກັບດົນ. ເພາະອັນຢູ່ລຽບຫ້ວຍເຮົາເກັບຕະຫຼອດເດ້ ມັນກໍເລີຍປົ່ງງາມ. ອັນນີ້ກໍຄືຢູ່ລຽບນາຄືກັນ ບ່ອນທີ່ເຮົາຕັດຕົ້ນມັນກຳລັງປົ່ງໃໝ່ທຸກຄົນ ຄືແບບງາມແຮງນະ ຢູ່ລຽບນາ ອັນທີ່ເຮົາຕັດຕົ້ນມັນ. ເບິ່ງ ອັນນີ້ແມ່ເຮົາຕັດເຮັດສວນຜັກກາດເດີທຸກຄົນ ກໍເລີຍແບບວ່າມັນປົ່ງມາໂຄດງາມ ຍອດໜ້ອຍແຕ່ວ່າງາມໆເດ້ ເພາະວ່າຢູ່ລຽບນານະ ອັນທີ່ເຮົາຕັດ ຄັນເຮົາບໍ່ຕັດມັນກໍບໍ່ປົ່ງຄືວ່າແຫຼະ ເຮົາຕັດແລ້ວມັນກໍປົ່ງຕະຫຼອດແບບນີ້. ອັນນີ້ຄືໂຄດງາມ. ແລ້ວກໍຕັດພາບມາແບບຖ່າຍຄລິບແບບຕັດຕໍ່ໄປໆມາໆທຸກຄົນ. ລອບສຸດທ້າຍກໍຄືມາຫາເກັບຢູ່ໃນຫ້ວຍຄືເກົ່າ ຢູ່ໃນຫ້ວຍຄືຫ້ວຍນ້ອຍໆ ຫ້ວຍທີ່ເຮົາກິນນ້ຳເດ້. ບັນຍາກາດໂຄດດີ ອາກາດໂຄດໜາວທຸກຄົນ. ແລ້ວຕອນນີ້ຈອຍກໍຕັດພາບມາຍັງຕອນສວຍ ແລະຕອນສວຍຈອຍກໍຕ້ອງປ່ຽນເຄື່ອງ ເພາະວ່າໄປເຮັດວຽກມາແລ້ວແບບຢາກກິນເຂົ້າຕອນສວຍ ບໍ່ຮູ້ຊິກິນຫຍັງ. ໃນເມື່ອເຮົາໄປເກັບຜັກກູດມາແລ້ວ ເຮັດແນວກິນ ກິນຕອນສວຍເລີຍ ກໍຄືຜັກກູດເອົາມາຕ້ອງຊອມກ່ອນທຸກຄົນ ທີ່ເຮົາເກັບມາ ເຮົາເກັບເອົາມາແກ່ເລີຍເດີ. ຫຼັງຈາກນັ້ນເຮົາກໍມາຊອມເອົາແຕ່ຍອດອ່ອນໆທີ່ເຮົາຈະກິນໄດ້ຫັ້ນແຫຼະ. ອັນນີ້ເຮົາຕ້ອງຊອມເອົາກ່ອນຜັກກູດ. ຫຼັງຈາກນີ້ເຮົາກໍຄືຊອມໄປຊອມມາ ເຮົາກໍຄືໜ້າຈະໄດ້ພໍແລ້ວທຸກຄົນ. ສ່ວນທີ່ເຫຼືອທີ່ຢູ່ໃນດົງຫັ້ນ ເຮົາກໍຈະເອົາໄວ້ກິນມື້ແລງ ຫຼືວ່າເອົາໄປເຮືອນຫຍັງປະມານນີ້ກໍໄດ້. ອັນນີ້ເຮົາກໍຈະເອົາສະເພາະເຮົາຊິກິນຄົນດຽວເດ້ ເພາະວ່າກິນຄົນດຽວ ສ່ວນພໍ່ແມ່ເຮົາສ່ວນຫຼາຍເຂົາຈະກິນແນວອື່ນ. ຕໍ່ມາຈອຍກະກຽມຕຳເຄື່ອງປຸງ ຈອຍກະຊິໃສ່ຫົວຂີງ ແລ້ວກະຊິໃສ່ຜັກບົ່ວ ແລ້ວກະຊິໃສ່ໝາກເຜັດ ແລ້ວໃສ່ເກືອ ໃສ່ແປ້ງນົວ ໃສ່ນ້ຳຕານໜ້ອຍໜຶ່ງ ເພື່ອເພີ່ມຄວາມຫວານຂອງມັນ. ຫຼັງຈາກນັ້ນເຮົາກະຕຳໆໆໃຫ້ມັນໄປທຸກຄົນ ໃຫ້ມັນແຫຼກເລີຍ. ຕຳໄວ້ແລ້ວ ຕໍ່ມາກໍມາດັງໄຟ ດັງໄຟກຽມຊິເຮັດຜັດຜັກກູດນ້ຳມັນຫອຍເດີທຸກຄົນ. ອັນນີ້ກໍດັງໄຟ ຄືມາດັງຢູ່ທາງນອກຄືເກົ່າ ເພາະວ່າຢູ່ໃນອັນຖຽງນາມັນມືດນະທຸກຄົນ ກໍເລີຍຕ້ອງດັງຢູ່ນອກມັນສະບາຍ. ແລ້ວກ່ອນຈອຍຊິຜັດຜັກກູດນ້ຳມັນຫອຍ ມື້ນີ້ຈອຍກໍຊິເຮັດວິທີໃໝ່ທຸກຄົນ. ຕອນຢ່າງແລກເລີຍຈອຍກໍຕ້ອງຕົ້ມນ້ຳກ່ອນ ດັງໄຟຕົ້ມນ້ຳ ອັນໃຫ້ນ້ຳມັນເດືອດ ແລ້ວກໍຊິລວກຜັກກູດກ່ອນ. ປົກກະຕິຈອຍຜັກກູດຈອຍຈະເອົາລວກອັນລົງນ້ຳໝໍ້ນ້ຳມັນເລີຍ ບໍ່ຕ້ອງອັນລວກໃຫ້ທຸກຄົນ ອັນຈອຍຈະຜັດຢ່າງດຽວເລີຍ. ແຕ່ອັນນີ້ຈອຍກໍຄືຈະຕ້ອງລວກກ່ອນ ເຮັດແບບວິທີໃໝ່ ລອງເບິ່ງ ຊິລວກເບິ່ງ ເພາະປົກກະຕິຈອຍເອົາມາຈອຍກະຊອມແລ້ວກະຜັດນ້ຳມັນຫອຍເລີຍ ມັນຄືແບບວ່າມັນໝາດດຳນະທຸກຄົນ. ຈອຍຊິເຮັດ ມື້ນີ້ຈອຍຊິເຮັດວິທີໃໝ່ ກໍຄືຕ້ອງມາລວກກ່ອນ ຜັກກູດລວກໄດ້ນະ ໃຫ້ມັນຫຍອບລົງໜ້ອຍໜຶ່ງກ່ອນ. ຫຼັງຈາກລວກແລ້ວ ແລ້ວພໍແລ້ວທຸກຄົນ. ຕໍ່ມາກໍຄືເອົາໃສ່ນ້ຳເຢັນ ລ້າງນ້ຳເຢັນເດີ ເພື່ອໃຫ້ມັນຂຽວຕະຫຼອດນະ ຜັກກູດ. ຄັນວ່າເວລາເຮົາຕົ້ມອອກມາແລ້ວ ເຮົາບໍ່ໃສ່ນ້ຳເຢັນ ຜັກກູດມັນກໍຊິເປັນສີດຳໝາດເດ້ທຸກຄົນ. ເພາະສະນັ້ນເຮົາຈະຕ້ອງໃສ່ນ້ຳເຢັນ ແລ້ວຜັກກູດມັນກໍຈະເປັນສີຂຽວງາມແບບນີ້ເລີຍ ຄືແບບວ່າບໍ່ມີສີດຳຫຍັງ. ຕໍ່ມາກໍຄືເອົາໝໍ້ລົງ ດັງໄຟຄືເກົ່າທຸກຄົນ ແລ້ວກໍຄືດັງໄຟໃສ່ກຽມຊິຜັດນ້ຳມັນຫອຍແທ້ໆ ແລ້ວຕໍ່ມາກໍເອົານ້ຳມັນໃສ່ ບັດນີ້ໃສ່ໃນໝໍ້ເຂົ້າໄປ ແລ້ວກໍເອົາເຄື່ອງຫອມທີ່ເຮົາຕຳມານັ້ນໃສ່ ແລະ ເຄື່ອງປຸງທີ່ເຮົາຕຳມາໃສ່ເຂົ້າໄປ ແລ້ວກໍຂົ້ວຈົນກວ່າມັນຈະສຸກ ມັນຈະແຫ້ມ ແລ້ວຕໍ່ມາກໍເອົາຜັກກູດໃສ່ທຸກຄົນ ຜັກກູດໃສ່ ຈອຍກໍຢ້ານບໍ່ມີນ້ຳ ນ້ຳທີ່ຢູ່ນຳຜັກກູດເຮົາກໍຖອກໃສ່ເລີຍ. ຫຼັງຈາກນີ້ເຮົາກໍພະຍາຍາມຄົນເຂົ້າໄປໃຫ້ມັນເຂົ້າກັບເຄື່ອງປຸງທີ່ຂອງເຮົາປຸງມາທຸກຄົນ ແລ້ວກໍພະຍາຍາມດັງໄຟໃສ່ເບິ່ງ ຈອຍດັງໄຟແຮງເກີນໄປ ເບິ່ງໝໍ້ຈົນດຳໝົດ ຕອນແລກໝໍ້ກໍບໍ່ໄດ້ດຳເດ້ ພໍຜັດໄປຜັດມາໜ້ອຍໜຶ່ງແລ້ວ ເບິ່ງໝໍ້ມັນຄືດຳເລີຍ ເພາະວ່າດັງໄຟໃສ່ແຮງເກີນໄປ. ເຮົາກໍພະຍາຍາມດັງໄຟໃສ່ເລື້ອຍໆທຸກຄົນ ຫຼັງຈາກນີ້ເຮົາກໍເອົານ້ຳມັນຫອຍໃສ່ເລີຍ ສົມກັບຄຳວ່າຜັດຜັກກູດນ້ຳມັນຫອຍ ເຮົາກໍຕ້ອງໃສ່ນ້ຳມັນຫອຍ ຄັນບໍ່ມີນ້ຳມັນຫອຍກໍຄືບໍ່ແຊບເດີ້ ຜັດຜັກກູດນະ ຕ້ອງມີນ້ຳມັນຫອຍ ແລ້ວກໍມີນ້ຳຕານໜ້ອຍໜຶ່ງ ມັນກໍເລີຍຈະຫວານໆໜ້ອຍໜຶ່ງ ແລ້ວກໍຊິແບບວ່າຫອມໆນະທຸກຄົນ ຫອມນ້ຳມັນຫອຍແລ້ວ. ຫຼັງຈາກນີ້ເຮົາກໍຄືພະຍາຍາມແບບວ່າ ທຸກຄົນປົກເອົາໄວ້ເພື່ອແບບວ່າໃຫ້ມັນອົບເອົາ ໃຫ້ມັນເປື່ອຍໄວ ຜັກກູດ ເພາະວ່າມັນຍັງບໍ່ສຸກເດ້ ເຮົາກໍຄືຈະເຮັດໃຫ້ມັນສຸກກິນ ຈັ່ງຈະໄດ້ແຊບ ຊີມເບິ່ງ ມັນກໍຄືຈອບແລ້ວ ຕໍ່ມາກໍປົງເລີຍບັດນີ້. ປົງມາແລ້ວກໍຕັກໃສ່ຖ້ວຍເລີຍທຸກຄົນ ກິນເບິ່ງໝໍ້ຈົນດຳໝົດນະ ຕອນແລກກໍຄືບໍ່ດຳ ບັດພໍອັນແຕ່ງສຸກແລ້ວຄືວ່າດຳແຮງ ນ້ຳຖອກໃສ່ ໂອ້ ນ້ຳມັນຄືຫຼາຍແຮງເລີຍທຸກຄົນ ແລ້ວເບິ່ງມື້ນີ້ກໍຄືເປັນຕາແຊບແຮງ ປົກກະຕິຈອຍເຮັດກໍຄືແບບວ່າເອົາມາຜັດເລີຍ ມັນກໍເປັນສີດຳ ພໍມື້ນີ້ຈອຍເອົາມາລວກກ່ອນ ແລ້ວມາຜັດທຸກຄົນ ມັນກໍຄືແບບວ່າເປັນສີແບບຂຽວແຮງ ແລ້ວກໍຄືວ່າເປັນຕາແຊບແຮງເລີຍ ເບິ່ງກໍຄື ເບິ່ງກໍຊິຮູ້ແຫຼະ ເພາະວ່າມັນແຊບ ເອົາຈິງມັນກໍແຊບແທ້ເດີ ເພາະວ່າເຮັດກິນມື້ນີ້ກໍຄືແຊບແຮງເລີຍທຸກຄົນ. ບໍ່ຮູ້ວ່າເປັນຫຍັງ ເປັນຫຍັງເຮົາຢາກກິນເຂົ້າແຮງບໍ່ ມັນກໍເລີຍແຊບແຮງເລີຍນະ. ແມ່ເຮົາລາວອັນກິນແລ້ວເດີ ລາວກໍບໍ່ກິນນຳ ຈອຍກໍກິນຄົນດຽວ ເພາະວ່າລາວກິນກ່ອນ ແລ້ວຈອຍກວ່າຊິແຕ່ງກິນແລ້ວ ກໍກວ່າຊິໄດ້ກິນເຂົ້າ ມັນກໍບໍ່ແມ່ນເລື່ອງງ່າຍໆນະ ແຕ່ລະມື້ ເພາະສະນັ້ນ ຜູ້ໃດຢາກຜູ້ນັ້ນກິນໄປກ່ອນເລີຍ ຈອຍຖ່າຍຄລິບກໍຄືຈະຄ່ອນຂ້າງຊ້າແດ່ ແລ້ວພົບກັນໃໝ່ຄລິບໜ້າເດີ ສຳລັບຜູ້ໃດມັກເບິ່ງຄລິບແບບນີ້ ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຈອຍເດີ ເພື່ອເບິ່ງຄລິບຕໍ່ໄປ ສຳລັບຄລິບນີ້ຂໍຈົບສ່ຳນີ້ແລ້ວ ວ່າລາກັນໄປ ບາຍບາຍ.